ທັກທາຍສະບາຍດີ ທັກທາຍສະບາຍດີທຸກຄົນ. ຕອນນີ້ເຮົາຢູ່ກັນທີ່ບ້ານໂພນທັນເນາະ ເມືອງໄຊເສດຖາ ຢູ່ນະຄອນຫຼວງວຽງຈັນເນາະທຸກຄົນ. ຄລິບວິດີໂອນີ້ເຮົາຈະພາທຸກຄົນມາຮັບຊົມບັນຍາກາດສູນການຄ້າອາຊຽນມໍເນາະ ເຊິ່ງຢູ່ຫ່າງຈາກໄອເຕັກພຽງປະມານ 1 ກິໂລເນາະ ປະມານ 1 ກິໂລ. ຄລິບວິດີໂອນີ້ເຮົາຈະພາທຸກຄົນມາຮັບຊົມບັນຍາກາດພາຍໃນເນາະ ວ່າບັນຍາກາດຈະເປັນແນວໃດເນາະ. ອັນນີ້ຫຼາຍຄົນກໍຍັງບໍ່ຮູ້ ຫຼື ຫຼາຍຄົນກໍອາດຈະຮູ້ແລ້ວເນາະ. ອັນນີ້ກໍເປັນສູນການຄ້າອີກແຫ່ງໜຶ່ງເນາະ ກໍກວ້າງໃຫຍ່ເຕີບໄດ໋ເນາະ. ແລ້ວກໍເປັນພັດຕາຄານອາຊຽນພາສ ແບບຈັດງານດອງບໍ ມີອາພາດເມັນ ມີອີ່ຫຍັງຫຼາຍໆຢ່າງແຫຼະເນາະ. ດຽວເຮົາຈະພາທຸກຄົນມາຮັບຊົມພາຍໃນກັນເລີຍເນາະ. ເຊິ່ງສະຖານແຫ່ງນີ້ເພິ່ນກະສ້າງມາດົນແລ້ວແຫຼະທຸກຄົນເນາະ. ອັນນີ້ກະຈະເປັນຄລິບນະປັດຈຸບັນເນາະ ທີ່ເຮົາໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນີ້ເນາະ ກ່ອນສົງການມື້ໜຶ່ງເນາະ. ນີ້ເຮົາຈະຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດກັນວ່າທາງໃນນີ້ເປັນແບບໃດເນາະ. ເປັນຕຶກສາມຊັ້ນເນາະ ສາມຊັ້ນ ຫຼື ສີ່ຊັ້ນນີ້ແຫຼະ. ມາຖ່າຍທາງໃນນີ້ ບົວຫຼີເຮົາກໍບໍ່ໄດ້ລົງຍ່າງແບບນີ້ແຫຼະເນາະທຸກຄົນ. ກໍເຄີຍມາດອງຢູ່ນີ້ຢູ່ເນາະ ດົນແຕ່ດົນແລ້ວເນາະ. ເນາະ ເບິ່ງນະ ຮ້ານເກົາຫຼີຫຼາຍໆ ເກົາຫຼີ ຮ້ານຈີນ. ເບິ່ງບັນຍາກາດນະ ສະທ້ອນແສງໜ້ອຍໜຶ່ງທຸກຄົນ. ໂອ້ ທາງໃນນີ້ເຢັນເດ້ ທາງເທິງເພິ່ນໃສ່ອັນກັນຄວາມຮ້ອນອີກເດ້ ແລ້ວກະບັນຍາກາດສູງ ໂດມສູງເລີຍ ຄ້າຍໆຄືເຮືອນ ຄືອາພາດເມັນເນາະ ຈະເປັນອາພາດເມັນສ່ວນໃຫຍ່ ຈະວ່າອາພາດເມັນກໍວ່າໄດ້ເນາະ ແລ້ວເປັນລັອກ ບໍ່ແນ່ໃຈວ່າຈະຂາຍ ຫຼືວ່າໃຫ້ເຊົ່າເນາະ. ຫ້ອງຫຼ້າຫ້ອງການຫຼາຍເນາະ ເປັນຮ້ານອາຫານນີ້ຢາກໜ້ອຍເນາະ. ເນາະ ນີ້ບໍລິສັດຫຼາຍໆນະ ຕຶກສາມຊັ້ນ ໂອ້ ຄັກແທ້ເນາະ. ເນາະ ຈະປະມານນີ້ ດຽວເຮົາພາຍ່າງໄປທາງນີ້ດີກວ່າເນາະ. ເນາະ ໂອ້ ໂອ້ ຄັນກາງຄືນນີ້ເຂົາເຈົ້າໄຕ້ໄຟນີ້ຄືຊິຄັກເນາະ ຄັນມີແບບວ່າເຂົາເຈົ້າເຮັດຮ້ານອາຫານຕາມນີ້ຄືຊິຄັກເນາະ ຄັນຕອນກາງຄືນນະ. ກາງຄືນດຽວນີ້ບໍ່ໄດ້ປະກອບກິດຈະການເນາະ ກໍຈະມີບາງຮ້ານທີ່ເປີດເປັນຮ້ານອາຫານບໍ ຫຼືເປັນຫ້ອງການ ບາງຫ້ອງການກໍຈະເປີດ. ຈອດລົດທາງໃນນີ້ກໍສະບາຍ ບໍ່ຮ້ອນ. ບາງຕຶກກໍເປັນພຽງເຮືອນເນາະທຸກຄົນເນາະ ເປັນເຮືອນທີ່ຄົນມາຊື້ ຫຼືອາດຈະເຊົ່າຢູ່. ອາຊຽນມໍ ກ່ອນທີ່ຈະຮອດໄອເຕັກເນາະ ຄັນຖ້າເຮົາມາທາງທາດຫຼວງ ກວ້າງໃດ໋ທຸກຄົນ ນີ້ເປັນຫ້າງໃຫຍ່ ຕຶກອາຊຽນມໍ. ເນາະ ທາງຈັດງານດອງກະຖ່າຍທາງໃນພີ່ນ້ອງທຸກຄົນ. ເນາະ ນີ້ ບາງບ່ອນກໍເປັນຮ້ານຄ້າ ທາງເທິງເປັນບໍລິສັດ ບາງບ່ອນກໍເປັນເຮືອນເນາະ ພຽງແຕ່ເຮືອນເນາະ ເປັນເຮືອນຄົນມາອາໄສຢູ່ບ່ອນນີ້ເນາະ. ຄືຫຼາຍຄົນຢູ່ນີ້ກໍຄົນຈີນ ຄົນຕ່າງຊາດຊະສ່ວນໃຫຍ່ ບໍ່ຄ່ອຍມີຄົນລາວດອກ. ຮ້ານ ານໄຕ້ຫວັນ. ໂອ້ ຮ້ານອີ່ຫຍັງເນາະ ຮ້ານໄຕ້ຫວັນ ເປັນເຄື່ອງບໍ່ເນາະ ເຟີນີເຈີ. ໂອ້ ເຄື່ອງສຽງ ຮ້ານໄຕ້ຫວັນ. ພິລາເທສ. ໂອ້ ຮຽນໂຍຄະ ຮຽນຍືດ. ໂອ້ ບຳບັດ. ໂອ້ ອັນນີ້ແມ່ນຫຍັງ? ໂອ້ ສະປາ 88. ອັນນີ້ທາງຫຼັງແລ້ວເນາະ ທາງຫຼັງ. ເອົາມາຖ່າຍທາງຂ້າງເນາະ ວ່າສຸດຮອດໃສແລ້ວ. ໂອ້ ໂອ້ ເຫັນຢູ່ຫຼັງໄອເຕັກທີ່ເຮົາຂີ່ລົດໄປທາງເມືອງທ່າຫຼວງທຸກຄົນເນາະ. ວ່າຢູ່ເຫັນອີ່ຫຍັງອີ່ຫຍັງເນາະ ບ່ອນນີ້ເນາະ ອາຊຽນມໍພາເລດ. ໂອ້ ບ່ອນຈັດງານດອງນີ້ທຸກຄົນເຫັນບໍ່? ໂຊນໜຶ່ງ ໂຊນສອງ ທາງກາງຫັ້ນຈັກແມ່ນຫຍັງບໍ່? ປ້າ ພື້ນທີ່ກວ້າງຂວາງຂະໜາດເນາະ. ປ້າໂທ້ ອາຊຽນມໍ ປ້າໂທ້ ເຮົາບໍ່ເຄີຍຍ່າງມາເທື່ອເດ. ເຄີຍມາດອງຄັ້ງໜຶ່ງ ແຕ່ວ່າເພິ່ນຈັດທາງໃນນີ້ ທາງໃນບ່ອນນີ້ແຫຼະເນາະ ຕຶກອາຊຽນມໍໂຕນີ້. ໂຕນັ້ນອັນເປັນ ໂຕນັ້ນຈະໃຫຍ່ກວ່າທາງນີ້ເນາະ. ປ້າໂທ້ ກວ້າງ. ໂອ້ ບໍລິສັດຫຼາຍມາກເລີຍ ບໍລິສັດອຸດົມຊັບຈະເລີນກໍ່ສ້າງຈຳກັດ. ປ້າໂທ້ ພັດຕາຄານອາຊຽນມໍ. ໂອ້ ມັນຈະປິດຢູ່ເນາະ ບໍ່ໃຫ້ຂຶ້ນໄປ. ບໍ່ແນ່ໃຈວ່າເພິ່ນໄວ້ຈັດສະເພາະງານດອງຢູ່ບໍ່ເນາະ. ຄັນຖ້າເປັນຫ້າງກໍໜ້າຈະດີເນາະ ທາງໃນເນາະ ແບບຂາຍເຄື່ອງຄືຢູ່ໄທຫັ້ນນະ. ປ້າໂທ້ ຂາຍເຄື່ອງແບບຈັດງານດອງໃດກໍໄດ້ ມັນກໍຈະມີໂຊນຂອງມັນເດເນາະ. ໂອ້ ທາງນອກນີ້ຫຼາຍຫຼາຍ ທາງໃນມັນເພິ່ນປິດ. ເຮົາຍ່າງອ້ອມໄປເລີຍທຸກຄົນ. ຂອງຈີນ. ໂອ້ ບັນຍາກາດດີເນາະ ບ່ອນຈອດລົດກໍຂອງໃຜຂອງມັນເດ້ນີ້. ຕະຫຼາດອອນລາຍ LB ປິດໂຕລະ. ກະຈະປະມານນີ້ທຸກຄົນເນາະ ອາຊຽນມໍ ກ່ອນທີ່ຈະຮອດໄອເຕັກເນາະທຸກຄົນ. ງຽບໆ ເພາະວ່າມື້ນີ້ກໍຖືກວັນຢຸດພໍດີ ມັນພໍດີຖືກວັນເສົາເນາະທຸກຄົນ ກ່ອນສົງການມື້ໜຶ່ງເນາະ. ອໍ ອັນນີ້ກໍຈະເປັນທາງເຂົ້າມາອີກທາງໜຶ່ງເນາະ ຈາກທາງໜ້າເຮົາ ເປັນທາງຫ້ອງຂອງນ້ຳ ຂອງນ້ຳເສຍ. ໂອ້ ເກົາຫຼີກໍຫຼາຍເນາະ ມາອາໄສຢູ່ບ່ອນນີ້. ໂອ້ ໃສ່ແກ້ວໄວ້ເນາະ. ໂອ້ ຄັກ. ຄັນລາຄາບໍ່ສູງຫຼາຍກໍເປັນຕາເຊົ່າຢູ່ເດ້ເນາະ ເພາະວ່າທາງລຸ່ມກໍເຮັດເປັນຫ້ອງລາຫ້ອງການໄດ້ ຮ້ານຂາຍເຄື່ອງຫຍັງໄດ້ ຊັ້ນເທິງກໍຢູ່. ໂອ້ ມີສາມຊັ້ນເນາະ. ກະຈະປະມານນີ້ເດີທຸກຄົນເນາະ ກັບພາບບັນຍາກາດອາຊຽນມໍ ກ່ອນຮອດໄອເຕັກເນາະ ກະປະມານ 500 ແມັດຫາ 1 ກິໂລເນາະ ກ່ອນຈະຮອດ. ຄລິບນີ້ໄດ້ມາຍ່າງກະເຕັມໆ ພ້ອມກັບທຸກຄົນນີ້ແຫຼະເນາະ. ປົກກະຕິມາງານດອງນີ້ກະມາຈອດ ແລ້ວກະລົງຂຶ້ນໄປງານເທົ່ານັ້ນເນາະ ກະບໍ່ໄດ້ຍ່າງເບິ່ງເຖິງປານນີ້ເນາະ ຍ່າງເລາະປານນີ້. ນີ້ກະເປັນຄັ້ງແລກຄືກັນທີ່ໄດ້ມາຍ່າງເລາະອາຊຽນມໍຢູ່ນີ້ເນາະ ບ້ານໂພນທັນ. ໂອ້ ຄັກໆເນາະ ຄ້າຍໆເປັນໂຄງການເນາະ ໂຄງການບ້ານຈັດສັນເລີຍ. ຄັກ ບັນຍາກາດດີເດ້ນີ້ ນີ້ ອາກາດເຢັນ. ຄົນມານັ່ງຫຼິ້ນທາງນອກນີ້ກໍບໍ່ ລົດລາງເຂົ້າອອກກໍບໍ່ໄດ້ຫຼາຍເນາະ. ບ່ອນຈອດລົດກະຂອງໃຜຂອງມັນເນາະ ກວ້າງຂວາງບ່ອນຈອດລົດເນາະ. ກໍຈະປະມານນີ້ທຸກຄົນ ກັບພາບບັນຍາກາດອາຊຽນມໍເນາະ. ສຳລັບຄລິບວິດີໂອນີ້ ເຮົາກໍຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນເນາະ ແລ້ວເຈີກັນຄລິບໜ້າເດີທຸກຄົນ ບາຍບາຍ.